ນາຍົກເດີນທາງເຖິງເຊບູ ສາທາລະນະລັດຟີລິບປິນ ເພື່ອເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48. ວັນທີ 7 ພຶດສະພາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນ ໄດ້ເດີນທາງເຖິງເຊບູ ສາທາລະນະລັດຟີລິບປິນ ເພື່ອເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມກ່ຽວຂ້ອງ ໃນວັນທີ 7 ຫາ 8 ພຶດສະພາ 2026. ພິທີຕ້ອນຮັບທີ່ສະໜາມບິນສາກົນມັກຕັນ ເຊບູ ໄດ້ຈັດຂຶ້ນຢ່າງສົມກຽດ, ເຊິ່ງທ່ານ ສອນໄຊ ສີພັນດອນ ພ້ອມດ້ວຍຄະນະ ໄດ້ຖືກຕ້ອນຮັບໂດຍທ່ານ ເລັກຊີ ກາຊາລຽນ ລັດຖະມົນຕີກະຊວງສະຫວັດດີການສັງຄົມ ແລະ ພັດທະນາແຫ່ງສາທາລະນະລັດຟີລິບປິນ, ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະ, ລວມທັງທ່ານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນັກງານຈາກເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳສາທາລະນະລັດຟີລິບປິນຈຳນວນໜຶ່ງ. ການເຂົ້າຮ່ວມກອງປະຊຸມໃນຄັ້ງນີ້ ແມ່ນຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ເຟີດິນານ ມາຄອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໃນນາມປະທານອາຊຽນ 2026 ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງມີແຜນຈະພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບາງປະເທດສະມາຊິກອາຊຽນຈຳນວນໜຶ່ງ.